ກ່ອນນີ້ ພາມສອນວ່າຄົນເຮົາຖ້າຕາຍແລ້ວສູນເລີຍເດ້ ຕາຍແລ້ວບໍ່ມີເກີດອີກ. ອັນນີ້ເປັນຄວາມເຫັນຂອງພາມ ກໍຄືພາມເຊື່ອວ່າຖ້າຄົນເຮົາຕາຍແລ້ວກໍຄືສູນ ຄືມີຄວາມເຊື່ອວ່າເກີດມາແຕ່ຊາດດຽວ ຖ້າຕາຍແລ້ວກໍຄືເບິດໄປ. ອັນນີ້ເປັນຄວາມເຊື່ອ ຫຼື ຄວາມຄິດຂອງພາມ ແຕ່ທີ່ແທ້ມັນບໍ່ແມ່ນຈັ່ງຊັ້ນ. ຄົນເຮົາເກີດຂຶ້ນມາເພາະກຳ. ກຳຄືຫຍັງບາດນີ້? ກຳຄືການກະທຳ ການເຮັດຂອງເຮົານີ້ແຫຼະ ເອີ້ນວ່າກຳ. ຊຶ່ງເຮົາເຮັດແນວໃດກໍໄດ້ແນວນັ້ນ, ເຮັດດີກໍໄດ້ດີ, ເຮັດຊົ່ວກໍໄດ້ຊົ່ວ, ຂຶ້ນຢູ່ກັບການກະທຳຂອງເຮົາ. ເພິ່ນຈຶ່ງບອກວ່າ ຄົນເຮົາມີກຳເປັນຂອງຂອງຕົນ, ມີກຳເປັນຜູ້ໃຫ້ຜົນ, ມີກຳເປັນແດນເກີດ, ມີກຳເປັນທີ່ເພິ່ງອາໄສ. ບໍ່ວ່າເຮົາຈະເຮັດກຳອັນໃດໄວ້, ເປັນບຸນ ຫຼື ເປັນບາບ, ດີ ຫຼື ຊົ່ວ, ເຮົານັ້ນແຫຼະຈະເປັນຜູ້ໄດ້ຮັບຜົນຂອງກຳນັ້ນໆ. ກໍຄືຖ້າເຮົາຂ້າສັດຫຼາຍໆ, ເກີດມາຊາດໜ້າກໍອາຍຸສັ້ນ ເປັນຕົ້ນ. ອັນນີ້ຄືກຳ, ກໍຄືຜົນເກີດຈາກການກະທຳຂອງເຮົາ. ເພິ່ນຈຶ່ງສອນໃຫ້ເຮົາເຊື່ອສີ່ປະການທີ່ເອີ້ນວ່າ ສັດທາ ສຳປະທາ ເພິ່ນເອີ້ນ ກໍຄື ໜຶ່ງ ເຊື່ອວິບາກຂອງກຳ, ເຊື່ອຜົນຂອງກຳ, ເຊື່ອເລື່ອງກຳ, ເຊື່ອການຕັດສະຮູ້ຂອງພະພຸດທະເຈົ້າ. ມີແຕ່ເທົ່ານີ້ໃນຄວາມເຊື່ອຂອງສາສະໜາ, ບໍ່ໃຫ້ສອນເຊື່ອເລື່ອງອື່ນ. ໂດຍທີ່ເນັ້ນໆ ເພິ່ນກໍສອນວ່າໃຫ້ເຊື່ອກຳນີ້ແຫຼະ, ເຊື່ອວ່າເຮັດແນວໃດກໍໄດ້ແນວນັ້ນ. ຍິ່ງເຮົາບວດນີ້ ຄູນສອງເລີຍ, ຖ້າເຮົາເຮັດຄວາມຊົ່ວນີ້ໄດ້ຜົນຄູນສອງເລີຍ, ຕ່າງຈາກຄາລະວາດຄົນທົ່ວໄປເດ້. ເພາະວ່າເຮົາຂຶ້ນຊື່ວ່າບັນພະຊິດ ກໍຄືເປັນຜູ້ອອກຈາກເຮືອນແລ້ວ, ບໍ່ກ່ຽວຂ້ອງດ້ວຍເຮືອນແລ້ວ, ເປັນຜູ້ຖືສິນ. ຄືສິນຂອງຈົວກໍມີ 10 ຂໍ້ ກໍຄື ໜຶ່ງ ງົດເວັ້ນຈາກການຂ້າສັດ ບຽດບຽນສັດ, ສອງ ງົດເວັ້ນຈາກການລັກຊັບ ກໍຄືລັກສິ່ງຂອງທີ່ບໍ່ແມ່ນຂອງຕົນ, ສາມ ງົດເວັ້ນຈາກການປະພຶດຜິດພົມມະຈັນ, ສີ່ ງົດເວັ້ນຈາກການເວົ້າຕົວະ ເວົ້າຄຳຫຍາບ ເວົ້າເພ້ອເຈີ້ ເວົ້າສໍ່ສຽດ. ຂໍ້ທີຫ້າ ກໍຄືງົດເວັ້ນຈາກການດື່ມສິ່ງມຶນເມົາ ມີເຫຼົ້າ ມີເບຍ ເປັນຕົ້ນ. ສິນຫ້າຂໍ້ເບື້ອງຕົ້ນນີ້ຂອງສາມະເນນໜັກເດ້ເຈົ້າເອີຍ, ຖ້າຜິດຂໍ້ໃດຂໍ້ໜຶ່ງນີ້ ຕ້ອງເອີ້ນງ່າຍໆ ກໍຄືຂາດຈາກຄວາມເປັນເນນເດ້, ກໍຄືຕ້ອງສິກແລ້ວບວດໃໝ່, ຮັບສິນໃໝ່, ຈຶ່ງຈະຄືນສູ່ຄວາມເປັນສາມະເນນໄດ້. ຂໍ້ທີຫົກ ກໍຄືງົດເວັ້ນຈາກການກິນເຂົ້າແລງ ກໍຄືຍາມວິການ, ກໍຄືຫຼັງຈາກທ່ຽງ ກໍຄື 12 ໂມງຂຶ້ນໄປ ຕ້ອງງົດເດ້ເລື່ອງກິນ. ຂໍ້ທີເຈັດ ກໍຄືງົດຈາກການຂັບຮ້ອງ ຄືການຮ້ອງເພງ, ການເຕັ້ນ, ການລຳ, ການຟ້ອນ ຕ້ອງໄດ້ງົດເດ້ ເຮົາບວດແລ້ວ. ຂໍ້ທີແປດ ກໍງົດຈາກການປະດັບປະດາດ້ວຍຂອງຫອມ, ມີລະບຽບ, ມີດອກໄມ້ ຄືເຮົາເອົາດອກໄມ້ມາປະທັດຫູ, ມາໃສ່ຫູ, ທາເລັບ, ທາລິບສະຕິກ ແບບນີ້ກໍຜິດເດ້. ຂໍ້ທີເກົ້າ ກໍຄືງົດເວັ້ນຈາກການນອນຕຽງ ຫຼືວ່າຟູກ, ຕຽງທີ່ສູງເກີນໄປ, ຕຽງ ຫຼືວ່າຜ້າເສື່ອທີ່ຍັດດ້ວຍນຸ່ນດ້ວຍສຳລີນີ້ ເພິ່ນກໍງົດເດ້, ບໍ່ໃຫ້ນອນເດ້. ຂໍ້ທີ 10 ກໍຄືງົດເວັ້ນຈາກການຮັບເງິນ ຫຼືວ່າຍິນດີໃນເງິນ, ເພິ່ນຫ້າມເດ້. ອັນນີ້ກໍຄືສິນຂອງສິດ. ສ່ວນພະກໍມີສິນ 227 ຂໍ້, ບາງໝ່ອງເພິ່ນກໍວ່າ 220 ຂໍ້ ບວກກັບອະທິກະລະນະສະມະຖະເຈັດ ກໍເລີຍລວມເປັນ 227 ຂໍ້. ພະນີ້ກໍມີສິນທີ່ໜັກກໍຄືປາລາຊິກ. ປາລາຊິກມີສີ່ຂໍ້ໃນສິນຂອງພະ. ຖ້າຜິດຂໍ້ໃດຂໍ້ໜຶ່ງກໍຄືຂາດຈາກຄວາມເປັນພະເລີຍ. ປາລາຊິກແປວ່າພ່າຍແພ້ ຄືພ່າຍແພ້ຕໍ່ຕົວເອງ. ຄືໜຶ່ງ ຂ້າມະນຸດ. ຂ້າສັດນີ້ຍັງບໍ່ປາລາຊິກໃດ໋ ຂ້າສັດເດຍລະສານ. ແຕ່ຖ້າຂ້າມະນຸດ ຂ້າມະນຸດກໍຕ້ອງເບິ່ງວ່າຄົນນັ້ນມີຄຸນນະທຳສ່ຳໃດ ຕ້ອງປາລາຊິກ. ສອງ ລັກຊັບ ມີລາຄາເກີນ 5 ມາສົກຂຶ້ນໄປ. ສາມ ເສບເມຖຸນ. ເສບເມຖຸນກໍຄື ບໍ່ວ່າຈະເປັນກັບໃຜກໍຕາມ ເປັນສາມະເນນກໍຕາມ ເປັນພໍ່ອອກກໍຕາມ ແມ່ອອກກໍຕາມ ສັດກໍຕາມ ເປັນປາລາຊິກເບິດ. ຂໍ້ສ່ວນ ແລ້ວກໍອວດອຸດຕະລິມະນຸດສະທຳ. ອຸດຕະລິມະນຸດສະທຳໃນທີ່ນີ້ກໍຄື ຄົນເຮົາມີທຳປະຈຳໃຈ ກໍຄືສິນຫ້າ. ອຸດຕະລິແປວ່າທຳຂັ້ນສູງ ຫຼື ທຳຍິ່ງກວ່ານັ້ນ ກໍຄືໄດ້ຊານໜຶ່ງ ຊານສອງ ຊານສາມ ຊານສີ່ ຫຼືວ່າອະຮູບປະຊານ. ໄປອວດ ຖ້າມີໃນຕົນຕ້ອງອາບັດປາຈິດຕີ ແຕ່ຖ້າບໍ່ມີໃນຕົນອາບັດປາລາຊິກເລີຍໄດ໋. ໜັກໄດ້ສີ່ຂໍ້ຕົວນີ້ນະ ຖ້າຜິດຂໍ້ໃດຂໍ້ໜຶ່ງ. ລອງລົງມາກໍສັງຄາທິເສດ 13 ນິດສະກິຍະຈິດຕີ ຕ້ອງສະຫຼະ ຈຶ່ງສະແດງອາບັດໄດ້. ນີ້ຄືສິນຂອງພະຄ່າວໆ. ເຮົາບວດມາເຮົາມີສິນ. ຍາດໂຍມເພິ່ນກາບເພິ່ນໄຫວ້ເຮົາ ເພິ່ນບໍ່ໄດ້ໄຫວ້ເຮົາເດ້ ເພິ່ນໄຫວ້ຜ້າເຫຼືອງ ໄຫວ້ສິນເດ້. ເພິ່ນຄິດວ່າເຮົາມີສິນມີທຳເດ້ ເພິ່ນຈຶ່ງໄຫວ້ຈຶ່ງນົບເຮົາເດ້. ຖ້າເຮົາບໍ່ມີສິນບໍ່ມີທຳນີ້ ເວລາເພິ່ນກາບເພິ່ນໄຫວ້ນີ້ລະອາຍເດ້ ລະອາຍໃຈ ມີຄວາມລະອາຍໃຈ. ເຮົາກໍບໍ່ຕ່າງຫຍັງກັບປຸຖຸຊົນທຳມະດາ ແຕ່ທີ່ເຮົາພິເສດກວ່າເຂົາກໍຄື ເຮົາຖືສິນຫຼາຍກວ່າເຂົາ ມີຄຸນນະທຳຫຼາຍກວ່າເຂົາ. ເຂົາຄິດແບບນັ້ນເດ້ ເຂົາຈຶ່ງນັບຖືເຮົາ ຈຶ່ງໃສ່ບາດໃຫ້ເຮົາ. ບໍ່ແມ່ນວ່າເຮົາບວດແລ້ວຊິເປັນຄົນທີ່ວິເສດວິໂສ ຈະເຮັດຕົວຈອງຫອງ ເຮັດຕົວໃຫຍ່ກວ່າເຂົາ ບໍ່ແມ່ນເດ້. ເຮົາຕ້ອງເປັນຜູ້ມີການສຳລວມກາຍ ວາຈາ ແລະກະໃຈ. ເຮັດຫຍັງກໍຕ້ອງລະວັງ ເຮົາເປັນນັກບວດ. ບໍ່ແມ່ນວ່າຊິແລ່ນ ຫຼືວ່າຊິເວົ້າແບບຄຳຫຍາບ ເວົ້າເພ້ອເຈີ້ ເວົ້າຄືຊາວບ້ານນີ້ບໍ່ໄດ້ເດ້ ການທີ່ເຮົາບວດມາແລ້ວ. ເທວະດາຈະຄຸ້ມຄອງກໍຕໍ່ເມື່ອຄົນທີ່ມີສິນ. ຕໍ່ໃຫ້ເຈົ້າບໍ່ມີສິນ ເຈົ້າຈະໄປອ້ອນວອນໃຫ້ເທວະດາປົກປັກຮັກສາ ເພິ່ນບໍ່ມາປົກປັກຮັກສາ ຖ້າເຈົ້າບໍ່ມີສິນ. ເປັນຫຍັງສາມະເນນເພິ່ນຈຶ່ງໃຫ້ສະມາທານສິນທຸກໆ 14 ຄ່ຳ ບາງວັດກໍ 15 ຄ່ຳ? ເພາະວ່າເພິ່ນຢາກໃຫ້ມີສິນບໍລິສຸດເດ້. ຖ້າຖືແທ້ໆ ຖ້າຜູ້ໃດຜິດສິນຂໍ້ໜຶ່ງຮອດຂໍ້ຫ້ານີ້ຕ້ອງໄດ້ສິກເດ້. ຖ້າເປັນສາມະເນນ ສິກ ບວດໃໝ່ ສະມາທານໃໝ່. ແຕ່ຊຸມື້ນີ້ເຮົາເອົາເປັນການສະມາທານສິນໃໝ່ ຮັບສິນໃໝ່. ຕ້ອງໄດ້ລະວັງໄດ້ ສິນຂໍ້ທີ 1 ຮອດຂໍ້ທີ 5 ນີ້ໜັກໄດ໋ສູ່ເຈົ້າ. ບໍ່ແມ່ນຂໍ້ຍ່ອຍໆເດ້. ສ່ວນຂໍ້ທີ 6 ເຖິງຂໍ້ທີ 10 ນີ້ຍັງລົງທັນທະກຳໄດ້ ບໍ່ວ່າຈະເປັນ ແລ້ວແຕ່ຄູບາອາຈານເພິ່ນຊິໃຫ້ໄປເຮັດຫຍັງໄດ໋. ໃຫ້ໄປລ້າງຫ້ອງນ້ຳບໍ ເປັນການລົງໂທດ, ຖູສາລາບໍ ໄດ້ ເພິ່ນລົງໂທດ ເປັນການລົງທັນທະກຳ. ຈຶ່ງໃຫ້ເຮົາຢູ່ໃນສິນໃນທຳ ໃຫ້ເປັນທີ່ເຄົາລົບນັບຖືຂອງອອກຕົນຍາດໂຍມ. ເພາະວ່າຊຸມື້ນີ້ມັນຫາຍາກແລ້ວເດ້ ຄົນທີ່ຈະບວດ ບໍ່ຄ່ອຍຈະມີເລີຍ. ກຶ່ງພຸດທະການ 2500 ຂຶ້ນມານີ້ ຫາຄົນທີ່ຈະບວດຍາກແລ້ວເດ້. ກຸນລະບຸດທີ່ຈະບວດນີ້ຍາກຊຸມື້ນີ້. ບາງຄອບຄົວພໍ່ແມ່ບໍ່ໃຫ້ບວດ, ບາງທີຢາກບວດແຕ່ພໍ່ແມ່ຫ້າມບໍ່ໃຫ້ບວດ ກໍບວດບໍ່ໄດ້. ພາະວ່າພະເຈົ້າສຸດໂທທະນະໄດ້ໄປທູນຂໍອະນຸຍາດພະພຸດທະເຈົ້ານະ ວ່າຖ້າຈະບວດກຸນລະບຸດໃດກໍຕ້ອງໃຫ້ພໍ່ແມ່ອະນຸຍາດກ່ອນ. ແຕ່ກ່ອນຄືໃຜຢາກບວດ ພຸດທະເຈົ້າກໍບວດໃຫ້ບວດ ຄືພະລາຫຸນນະ ພຸດທະເຈົ້າກໍເອົາມາບວດເດ້. ພໍເອົາມາບວດພະລາຫຸນນັ້ນແຫຼະ ພະເຈົ້າສຸດໂທທະນະເລີຍມາຂໍອະນຸຍາດພະພຸດທະເຈົ້າ ອະນຸຍາດວ່າ ຖ້າກຸນລະບຸດໃດກໍຕາມຈະບວດ ຕ້ອງໄດ້ຮັບອະນຸຍາດຈາກພໍ່ຈາກແມ່ກ່ອນ. ເຊິ່ງເຮົາກໍເຫັນໃນປັດຈຸບັນນີ້ ເພິ່ນກໍຖາມວ່າ ພໍ່ແມ່ຂອງເຈົ້າອະນຸຍາດໃຫ້ແລ້ວບໍ່? ສ່ວນຫຼາຍນາກເພິ່ນກໍຈະຕອບວ່າ ອາມະພັນເຕ ແປວ່າໂດຍຂ້ານ້ອຍ ພໍ່ແມ່ອະນຸຍາດແລ້ວ. ເອີຍ ບໍ່ແມ່ນວ່າຈະຈັບໃຜບວດກໍໄດ້ເດ້ ຕ້ອງໄດ້ຮັບອະນຸຍາດຈາກພໍ່ຈາກແມ່. ພໍ່ແມ່ບໍ່ອະນຸຍາດກໍບວດບໍ່ໄດ້ອີກ. ຖືວ່າເຮົາໂຊກດີແລ້ວໄດ້ບວດໃນສາສະໜາ ໄດ້ມາພົບພໍ້ຄຳສອນ ພົບພໍ້ຄູບາອາຈານ. ນ້ອຍເດ້ຄູບາອາຈານເພິ່ນຈະສອນດຽວນີ້ນະ. ຄົນທີ່ຈະບວດກໍຍາກ ແລ້ວຄົນບວດທີ່ບວດແລ້ວສຶກສາຄຳສອນຂອງພຸດທະເຈົ້ານີ້ກໍຍາກ ແລ້ວຄົນທີ່ສຶກສາແລ້ວຈະບໍ່ສິກນີ້ກໍຍາກອີກ. ບາງຄົນຮູ້ທຳເກັ່ງ ຮູ້ໝົດທຸກຢ່າງ ແຕ່ກໍສິກອອກໄປກໍມີ ແມ່ນບໍ່? ຈຶ່ງສະແດງເຖິງຄວາມບໍ່ທ່ຽງແທ້ ມີບວດກໍມີສິກ. ຖ້າປຽບທຽບກັບຮ່າງກາຍຂອງເຮົານີ້ກໍຄືກັນແຫຼະ ຈາກທີ່ຍັງເຕັງຕຶງ ຍັງໜຸ່ມສາວ ຈັກໜ່ອຍກໍແກ່ຂຶ້ນ ແກ່ຂຶ້ນ ເຈັບ ແລ້ວກໍຕາຍໃນທີ່ສຸດ. ຈາກທີ່ຜົມດຳ ດຽວກໍຫງອກ ຫງອກ ແລ້ວກໍຕາຍໃນທີ່ສຸດ ເຈັບ ຕາຍ. ນີ້ ທຸກຢ່າງເກີດດັບ ເກີດດັບ. ແມ້ແຕ່ຄວາມທຸກກັບຄວາມສຸກນີ້ ກໍຍັງເປັນຂອງຊົ່ວຄາວເດ້ ເກີດແລ້ວກໍດັບ. ເມື່ອສິ່ງໃດບໍ່ພໍໃຈມາກະທົບ ເຊັ່ນວ່າ ຢາກໄດ້ສິ່ງນັ້ນສິ່ງນີ້ ປາດຖະໜາຢາກໄດ້ສິ່ງນັ້ນ ຢາກໄດ້ສິ່ງນີ້ ບໍ່ໄດ້ດັ່ງຄວາມປາດຖະໜານີ້ກໍເປັນທຸກໄດ໋. ຄວາມພັດພາກຈາກສິ່ງທີ່ເປັນທີ່ຮັກທີ່ພໍໃຈກໍເປັນທຸກ. ເອົາເຊັ່ນວ່າຫຼິ້ນໂທລະສັບຊຸມື້ ເອົາໂທລະສັບເສຍ ເປັນທຸກເດ້ ເກີດຄວາມເສຍດາຍ ເພາະວ່າເຮົາຜູກພັນກັບໂທລະສັບ. ຄືເຮົາຮັກສິ່ງໃດກໍຕາມ ຮັກສິ່ງນັ້ນ ຮັກແທ້ຮັກວ່າ ພໍວັນໃດວັນໜຶ່ງມັນຫາຍໄປ ເກີດຄວາມທຸກເລີຍ. ເພິ່ນຈຶ່ງສອນວ່າໃຫ້ເຮົາຢູ່ແບບເປັນກາງໆ ວາງໃຈໃຫ້ເປັນກາງໆ ໃຫ້ເຂົ້າໃຈຫຼັກທຳມະຊາດວ່າ ເມື່ອສິ່ງນີ້ເກີດ ສິ່ງນີ້ຍ່ອມເກີດ, ເມື່ອສິ່ງນີ້ດັບ ສິ່ງນີ້ກໍດັບ. ມີໄດ້ຍ່ອມມີເສຍ, ມີເຈີຍ່ອມມີພົບ, ມີພັດພາກຈາກກັນໄປເປັນທຳມະດາ. ເອີຍ ອັນນີ້ກໍ